ສະບາຍດີ ພົບກັນອີກຕື່ມແລ້ວ ພໍ່ແມ່ພີ່ນ້ອງບ້ານເຮົາທີ່ຖ້ຳຫຼອດ ເຂົ້າເຂດຖ້ຳຫຼອດ ພໍ່ແມ່ພີ່ນ້ອງບ້ານເຮົາ ມາເບິ່ງມາຊົມນຳກັນ ຖືວ່າແຫຼ່ງທ່ອງທ່ຽວເຂດຖ້ຳຫຼອດ ເມືອງໄຊຍະບູລີ ແຂວງໄຊຍະບູລີເນາະ ໄປພົບໄປພໍ້ວ່າທາງໜ້ານັ້ນຈະເປັນແນວໃດ ໄປຕິດຕາມເບິ່ງນຳກັນເລີຍ. ຂ້າມນ້ຳພີ່ນ້ອງເອີຍ ນີ້ເຂົາເຈົ້າເຮັດ ອັນນີ້ເປັນວັງນ້ຳ ພໍປະມານນີ້ ແຖວນັ້ນກໍມີຫ້ອງນ້ຳ ມີບ່ອນຮັບແຂກຮັບຄົນ ຈອດລົດຈອດລາງຢູ່ທີ່ສະຖານທີ່ແຫ່ງນັ້ນ ເປັນພູຜາປ່າໄມ້ທຳມະຊາດ ພໍ່ແມ່ພີ່ນ້ອງບ້ານເຮົາ ຂຽວສົດງົດງາມ ອຸດົມສົມບູນຂະໜາດອະລັງການ. ຂອບເຂດນີ້ເປັນແຫຼ່ງທ່ອງທ່ຽວຂອງເມືອງ ຈຸດທີ່ຕັ້ງຂອງເມືອງ ພໍ່ແມ່ພີ່ນ້ອງບ້ານເຮົາເນາະ. ນັ້ນທີມງານຍ່າງໄປກ່ອນແລ້ວ ຂຽວສົດງົດງາມຂະໜາດ ພໍ່ແມ່ພີ່ນ້ອງບ້ານເຮົາ. ເອົາ ໃຜໄດ້ໄປໄດ້ມາ ຢາກມາຊົມມາຫຼິ້ນວິວທຳມະຊາດ ຢູ່ທີ່ບ້ານຖ້ຳຫຼອດ ກໍກະລຸນາມາໄດ້ ພໍ່ແມ່ພີ່ນ້ອງບ້ານເຮົາ. ພໍປະມານນີ້ ເບິ່ງພູຜາປ່າໄມ້ທຳມະຊາດ ຂຽວສົດງົດງາມ. ເບິ່ງກົກໄມ້ກົກຕອກກົກຈັນໄດເນາະ ເຂົາເຈົ້າມາປູກໂຊ ປາດໂທ້ ບໍ່ທຳມະດາພີ່ນ້ອງເອີຍ. ເຂົາເຈົ້າຖາງເປັນຮຽບຮ້ອຍຢູ່ແຖວນີ້. ອັນນີ້ກໍເປັນທາງຂຶ້ນໄປຖ້ຳຢູ່ເທິງປູ້ນ ຖ້ຳນະ. ແຕ່ຍອມລະ ຂຶ້ນໄປສອງເທື່ອລະບໍ່ຮອດນະ ທາງຂຶ້ນໄປຖ້ຳ. ທ່ຽວຊົມທຳມະຊາດ ພໍ່ແມ່ພີ່ນ້ອງບ້ານເຮົາ ມີກົກຕາວກົກໄມ້ໃຫຍ່ພໍສົມຄວນ ພໍ່ແມ່ພີ່ນ້ອງ. ກົກໄມ້ ໂອ້ ບໍ່ທຳມະດາ ນີ້ ເຂົາເຈົ້າເຮັດປະດັບປະດາ. ແຕ່ກີ້ນີ້ກໍເປັນແຫຼ່ງທ່ອງທ່ຽວໜຶ່ງທີ່ອຸດົມສົມບູນ ຄຶກຄື້ນມະໂຫฬານ ແຕ່ຕອນນີ້ເຂົາເຈົ້າກໍປະລະ ເຂົາເຈົ້າກໍໝັ່ນມາຖາງມາປັດມາກວາດ ໃຫ້ມັນສະອາດສະອ້າງສະອາດງາມຕາຢູ່ເນາະ ພີ່ນ້ອງເອີຍ. ນີ້ ເບິ່ງກົກໄມ້ກົກຕອກໃນຂອງທຳມະຊາດ. ນະ ບ່ອນເຂົາເຈົ້າຂາຍອັນຢູ່ອັນກິນໄປພ້ອມ ພີ່ນ້ອງເອີຍ. ໂອ້ ບໍ່ທຳມະດານະ ພູຜາປ່າໄມ້ຂຽວສົດງົດງາມໃນທຳມະຊາດ ທຳມະຊາດ ບໍ່ໄດ້ຕົບໄດ້ແຕ່ງ ບໍ່ໄດ້ແປງໄດ້ປົວແປງຫຍັງເງົາຫຍັງທັງສິ້ນ. ນີ້ ເບິ່ງພູຜາປ່າໄມ້ນີ້ ໂທ້ໆໆ. ອັນນີ້ມັນຫ້ວຍ ເຂົາເອີ້ນເປັນຫ້ວຍຊອຍເນາະ ນ້ຳຊອຍ ຫ້ວຍຊອຍກໍວ່າເປັນ. ມັນຈະອອກຢູ່ທີ່ບ້ານວັງຊອຍ ບ້ານອັນນ່າພຸ້ນແຫຼະ ບ້ານວັງຊອຍພຸ້ນແຫຼະ. ໂອ້ ມີກົກພຸກກົກຫຍັງເນາະ. ອັນນີ້ກົກໝາກໄຮ ພີ່ນ້ອງເອີຍ ເຈົ້າເຮັດກໍບໍ່ທຳມະດາ ມ່ວນຊື່ນຂະໜາດ. ອັນນີ້ຈະເປັນຖ້ຳຫຼອດ ພີ່ນ້ອງເອີຍ. ຖ້ຳຫຼອດນີ້ ອັນນີ້ກໍເປັນຫົນທາງທີ່ເຂົາເຈົ້າໄປໄຮ່ໄປສວນ. ເວລາເຂົາເຈົ້າຈະໄປໄຮ່ໄປສວນ ເຂົາເຈົ້າກໍລອດຖ້ຳນີ້ໄປເລີຍ ເຂົາເອີ້ນຖ້ຳຫຼອດນັ້ນເນາະ. ອັນນີ້ແມ່ນຫົນທາງໄປໄຮ່ໄປສວນກໍໄດ້ນີ້ ປົກກະຕິນີ້ນະ. ນີ້ ພໍປະມານນີ້ ຢູ່ທີ່ຖ້ຳຫຼອດ ພີ່ນ້ອງເອີຍ. ເບິ່ງ ລອງລອດໄປເບິ່ງດູ ມີຫຍັງເດ້. ນີ້ ບາດເຂົາເຈົ້າຊິໄປໄຮ່ໄປສວນນີ້ ເຂົາເຈົ້າລອດໄປອັນນີ້ນີ້ເນາະ. ນີ້ກໍສູງກວ່ານັ້ນທຳມະດາ. ນີ້ ເຂົາເຈົ້າໄດ້ລອດມານີ້. ອັນນີ້ແມ່ນຫົນທາງໄປໄຮ່ໄປສວນເຂົາເຈົ້າ ຂອບເຂດທີ່ທຳການຜະລິດ ຊາວບ້ານຖ້ຳຫຼອດຂອງພວກເຮົາໄດ້ໄປທາງນີ້ ທ່ຽວໄປທ່ຽວມາທາງນີ້ ພໍ່ແມ່ພີ່ນ້ອງບ້ານເຮົາເນາະ. ເປເຂົ້າ ເປສາລີ ເປມັນຕົ້ນ ມາທາງນີ້ແຫຼະ. ນີ້ ມາຮອດທາງພີ້ກໍເປັນພູຜາປ່າໄມ້ທຳມະຊາດທຳມະດາ. ຕ່າງແຕ່ມີທາງອັນນັ້ນເບື້ອງຫຼັງ ຢູ່ທາງເບື້ອງຫຼັງນັ້ນ. ໂອ້ ເປັນພູເປັນຜາດີແທ້ ພີ່ນ້ອງບ້ານເຮົາເນາະ ບໍ່ທຳມະດາ. ມີກົກໄມ້ກົກຕອກທຳມະຊາດ ໂດຍບໍ່ມີໃຜໄດ້ປູກເສີມແປງເສີມຫຍັງທັງສິ້ນ ເປັນຂອງທຳມະຊາດໝົດທຸກຢ່າງ. ເບິ່ງຫ້ວຍນ້ຳລຳເຊນີ້ໄຫຼລ່ອງໄປທາງເຈາະພູຮູຜານີ້ໄປເລີຍ. ແມ່ນ ໂອ້ ເຢັນຈ່ອຍໆ. ນີ້ເປັນຮູອອກໄປນີ້. ໂອ້ ຍັງເປັນຫຍັງຊັ້ນ ໄຫ້ລະອີກໜ້ອຍ ບໍ່ໄຫ້ຕີ. ອັນນີ້ເຂົາເອີ້ນວ່າຖ້ຳລອດ. ອອກທາງໃດກໍໄດ້ ໄປທາງໃດກໍໄດ້. ເອົາມາທາງນີ້ພີ້ກໍເຫັນບ່ອນຫັ້ນຕື່ມ. ອັນນີ້ມັນຮູຖ້ຳ ຮູນີ້ມີຫຍັງເດ້ ມີຫຍັງເດ້. ໂອ້ ລົດໄປຫຍັງ ມືດນະ. ໂອ້ຍ ມືດ ບໍ່ມີຫຍັງໂຍມ. ໂອ້ ມືດແທ້ເນາະ. ໂອ້ ງງແມ. ໄປນຳ ໄປ ໄປນຳປ້າໄປ. ໂອ້ ໂທ້ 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 ໂທ້. ເອົາ ດຽວຈະເອົາມັນໄປນະເດີ ເອົາ. ໂທ້ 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 ໂທ້. ເອົາຫຼານນ້ອຍມານຳ. ໂອ້ ບໍ່ທຳມະດາເດ້ ຫຍຸ້ງຍາກສົມຄວນຄົນທາງ. ຢ່າລະມັດລະວັງເດ້ ຕົກໝາກຫີນເດ້ ຕົກພູຕົກຜາໝາກຫີນ. ທາງເທິງນີ້ກໍມີ. ອັນນີ້ແມ່ນຖ້ຳຫຍັງ ຖ້ຳກອງກ້ອຍ. ອໍ ຖ້ຳກອງກ້ອຍເນາະ ອັນນີ້ນະ ພຸ້ນນະ ເຂົາເຈົ້າຂຽນປ້າຍຕິດນີ້. ຖ້ຳທີສອງນີ້ແມ່ນຖ້ຳຜີກອງກ້ອຍ. ໂອ້ຍ ລະວັງເດ້ ມີຜີກອງກ້ອຍເດ້ຢູ່ໃນນະ. ນີ້ ໂອ້ຍ ພໍ່ຍັງເຂົ້າທາງນີ້ອອກໄປພຸ້ນນີ້ ມັນກໍມີຮູເຂົ້ານີ້. ຢ້ານນີ້ ຈະຖ້ຳກອງກ້ອຍອັນນີ້ນະ ນີ້. ເອົາມາແມ່. ໂອ້ໂທ້ ຄ່ອຍໄປຄ່ອຍມາໄດ້ຕົກໃນແນວນີ້ນະ. ເຂົາມາດັງຟືນດັງໄຟນີ້ແອມແຊມເນາະ. ໂອ້ ພຸ້ນນະ ຮູຖ້ຳໄປພຸ້ນນະ ແລ້ວກໍລົງໄປພຸ້ນ. ມືດ. ເອົາ ເຈົ້າຍັງປະອີກນັ້ນຢູ່ຫັ້ນ. ທາງນີ້ອອກມາພີ້ໝົດ. ນີ້ ໂອ້ ບໍ່ທຳມະດາ ພີ່ນ້ອງບ້ານເຮົາແມ່. ໂອ້ ນີ້ ປ້າ ມັນພູຜາປ່າໄມ້ທຳມະຊາດ ຂຽວສົດງົດງາມ ມີກົກຕ້າວ ກົກເຄືອເຂົ້າ ເຄືອເຂົ້າ ມັນເຄືອເຂົ້າຫຍັງກໍບໍ່ຮູ້. ນີ້ ໂອ້ ໂທ້ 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 ໂທ້. ໂອ້ ອອນຊອນແຖວໆນີ້ນະ ເປັນທຳມະຊາດແທ້ໆແຫຼະ. ພູຜາປ່າໄມ້ທຳມະຊາດ ເຄືອເຂົ້າ. ເອົາ ໝົດຄລິບໄປສ່ຳນີ້ ພໍ່ແມ່ພີ່ນ້ອງບ້ານເຮົາ ມີແນວໃດກົດໄລ ກົດແຊ ກົດຕິດຕາມບຸນຍັງໄວ້ ຢູ່ທາງຊ່ອງຢູທູບ ບຸນຍັງແຊນແນວ ເມັດເລໂຮມ.